ມື້ນີ້ກໍຊິພາທຸກຄົນມາເຮັດແໜມປາກິນແບບງ່າຍໆ ແຊບໆ ກິນນຳກັນເນາະ. ກ່ອນອື່ນໝົດກໍນຳເຂົ້າແຫ້ງຂອງເຮົານະ ເຂົ້າໜຽວມາທອດ, ທອດເຂົ້າແລ້ວ ແລ້ວກໍຈະທອດເຄື່ອງຄຽງຂອງມັນເນາະ, ແຜ່ນຢໍຂາວ ຫຼືວ່າແຜ່ນປໍເປຍຫວຽດນາມຫັ້ນນະ ເອົາມາທອດເນາະ, ທອດເປັນເຄື່ອງຄຽງ. ແລ້ວເຮົາກໍຈະນຳເຂົ້າທີ່ເຮົາທອດແລ້ວນະມາຕຳ, ຕຳຈົນມັນລະອຽດດີພຸ້ນລະ. ແລ້ວກໍຊິມີອັນເຄື່ອງຄຽງຂອງມັນນີ້ ກໍຊິມີຫົວສີໄຄຊອຍ, ຫອມຊອຍ, ໝາກພິກ ແລ້ວກໍຖົ່ວ. ສິ່ງທີ່ຂາດບໍ່ໄດ້ກໍຄືປາເນາະ, ປາຈະເປັນປາປີ້ງ ປາຕົ້ມ ອີ່ຫຍັງແລ້ວແຕ່ຜູ້ມັກ, ແຕ່ຖ້າປີ້ງກໍຈະຫອມກວ່າເນາະ. ໃນນ້ຳແຈ່ວກໍຈະມີນ້ຳຕານໜຶ່ງບ່ວງ, ນ້ຳປາໜຶ່ງບ່ວງ ແລ້ວກໍຜົງນົວ, ໝາກນາວໜຶ່ງປຽງເນາະ, ບີບສ່ວນປະສົມໃຫ້ມັນເຂົ້າກັນ ແລ້ວກໍຄົນສ່ວນປະສົມໃຫ້ມັນເຂົ້າກັນ ເປັນນ້ຳຍຳເນາະ. ຫຼັງຈາກນັ້ນແລ້ວກໍນຳຫົວສີໄຄເຮົານະ ໝາກຖົ່ວ ໝາກພິກລົງໄປ ພ້ອມດ້ວຍປາເນາະ, ສ່ວນຫອມມັນຈະໃສ່ຕາມຫຼັງ. ເອົາລົງໄປແລ້ວກໍຄົນສ່ວນປະສົມຫັ້ນໃຫ້ມັນເຂົ້າກັນທຸກຢ່າງ ແລ້ວກໍຕາມດ້ວຍນ້ຳແຈ່ວທີ່ວ່າເຮົາເຮັດໄວ້ ຕັກລົງໃສ່. ຫຼັງຈາກນັ້ນແລ້ວກໍຈຶ່ງເຕີມເຂົ້າທີ່ເຮົາຕຳໄວ້ລົງໃສ່ອີກ ແລ້ວກໍຄຸກເຄົ້າສ່ວນປະສົມທຸກຢ່າງໃຫ້ມັນເຂົ້າກັນອີກເທື່ອໜຶ່ງ. ເມື່ອເຂົ້າກັນດີແລ້ວ ແລ້ວເຮົາກໍຈະເອົາສ່ວນປະສົມຂອງຜັກຫອມມາລົງຄົນໃສ່ເນາະ. ແລະໃນສ່ວນນີ້ຖ້າມີໝາກແຂ້ງຫັ້ນນະ ຫຼືວ່າບາງຄົນເອີ້ນໝາກເຂືອພວງນະ ໃສ່ລົງໄປກໍໄດ້ທຸກຄົນ ກິນມັນຈະເຂົ້າກັນດີນະ. ແຕ່ມື້ນີ້ເຄື່ອງບໍ່ຄົບທຸກຄົນ, ຖ້າວ່າເຄື່ອງຄົບນະ ຄືຊິບໍ່ໄດ້ກິນນະ ຖ້າມັນຄົບນະ. ມີແບບໃດກໍເຮັດໄປກ່ອນເນາະ, ມັນກໍແຊບຄືກັນເນາະ. ເມື່ອເຮັດແລ້ວກໍຈັດໃສ່ຈານ, ໜ້າຕາກໍຈະເປັນປະມານນີ້ເດີທຸກຄົນ. ແໜມປາ ຄ້າຍໆກັບແໜມເຂົ້າແຫຼະ, ຕ່າງແຕ່ວ່າແໜມເຂົ້າເຮົາຈະບໍ່ໃສ່ຫົວສີໄຄ ໃສ່ໝາກຖົ່ວລົງໄປເນາະ, ຄ້າຍໆກັນ ແຕ່ວ່າແຊບຕ່າງກັນເນາະ. ແລະສ່ວນຜັກຄຽງຂອງເຮົາ ຜັກກິນກັບເຮົານັ້ນ ຖ້າມີຜັກສະຫຼັດກໍເອົາຜັກສະຫຼັດນຳ, ອັນນີ້ກໍຈະເປັນຜັກກະຫຼ່ຳປີລວກ ຫຼືວ່າຜັກຊູລວກເນາະ, ມີໃບນາງເລີດ ແລ້ວກໍຫອມລາບ. ເຮົາກໍຈະມາຊີມນຳກັນເດີມື້ນີ້ເດີ. ອັນນີ້ກໍຈະແມ່ນແຜ່ນຢໍຂາວທີ່ວ່າເຮົາທອດແລ້ວເນາະ, ຈະມາກິນເປັນເຄື່ອງຄຽງ ເພາະວ່າມັນກໍເປັນກອບໆນະທຸກຄົນ, ເວລາກິນມັນກໍຈະເຂົ້າກັນດີ. ມີໃຜເຄີຍກິນລະບໍ່ ຫຼືວ່າໄດ້ເຄີຍເຮັດແລ້ວ? ສູດກໍບໍ່ໄດ້ຕາຍໂຕເດີທຸກຄົນ, ສູດແຕ່ລະຄົນເຮັດມັນກໍບໍ່ຄືກັນ.